ສະບາຍດີເດີທຸກຄົນ ສະບາຍດີຕອນແລງ. ຕອນນີ້6 ໂມງເຄິ່ງເນາະທຸກຄົນ ຢູ່ສຽມຣຽບ. ກົບກະຍັງບໍ່ໄດ້ກິນເຂົ້າຊ້ຳທຸກຄົນ. ມື້ນີ້ແບບເຮົາພັກຜ່ອນ ເມື່ອວານເຮົາໄປທ່ຽວຫຼາຍເນາະ ຂັບລົດຫຼາຍ. ມື້ນີ້ກໍເລີຍເຄຍວຽກຕັດຕໍ່ຄລິບ ຄລິບຕັ້ງແຕ່ພຸ້ນແຫຼະ ອັງກໍວັດອີ່ຫຍັງເນາະທຸກຄົນ ເຄຍມັນຫຼາຍ ມັນຫຼາຍແຮງເນາະ ກໍເລີຍວ່າບໍ່ໄດ້ໄປໃສ. ມື້ນີ້ກໍຖືວ່າຣີແລັກ ພັກຜ່ອນຢ່າງດຽວທຸກຄົນ. ນີ້ກໍຊິຍ່າງໄປຊອກກິນເຂົ້າຢູ່ໃກ້ໆນີ້ແຫຼະ. ໂອ້ ຍັງມີໝ່ອງຊັກເຄື່ອງ ເຄື່ອງກົບກໍຊັກເອງເນາະ ອັນນີ້ກໍຊັກແລະຕາກ ປະມານ10 ຊົ່ວໂມງ 12 ຊົ່ວໂມງກໍແຫ້ງ. ອັນນີ້ຊິຍ່າງເລາະໄປຫາຫຍັງກິນທຸກຄົນ. ຈັກຊິກິນຫຍັງ ຈັກຊິກິນຫຍັງ ບໍ່ຮູ້ຊິກິນຫຍັງ. ເຮົາເຫັນຢູ່ທາງໜ້າພຸ້ນເນາະ ມັນເປັນແບບສະຕຣີດນະທຸກຄົນ ເຫັນແບບວ່າຝຣັ່ງກິນຫຼາຍວ່າຊັ້ນຊະ. ຄັກນະ. ກົບຍັງຢາກຢູ່ຕໍ່ ແຕ່ວ່າເຮົາກໍຕ້ອງໄປເນາະທຸກຄົນ. ເກືອບວ່າເຊົ່າໂຮສເທວຢູ່ຕໍ່ເລີຍ ເພາະວ່າຢູ່ນີ້ມັນຄັກ. ອັນນີ້ມັນຫຍັງຂາຍ ໝີ່ບໍ່? ໝີ່ກັບເຫັນຄົກເນາະ ຕຳບັກຫຸ່ງໃຊ່ບໍ່? ເບິ່ງຈັ່ງໃດກໍວັງວຽງທຸກຄົນ. ລົດຕູ້ຂາຍປີ້ລົດ ຂາຍຫຍັງ. ອັນນີ້ແມ່ນຮ້ານເຮົາກິນມື້ນັ້ນ ເມື່ອວານເນາະ. ເອີ ເຫັນນີ້ແຫຼະ ຮ້ານນີ້ແຫຼະ ຊິມາກິນຮ້ານແມ່ປ້ານີ້. ອັນນີ້ກົບເຊົ່າລົດຢູ່ນີ້. ເບິ່ງດູ ມີອີ່ຫຍັງແດ່? ແກງໄກ່ ອັນໃດອີກ? ສະຫວັດດີ. ອັນນີ້ chicken ginger. Do you have the local food recommend me? Which one? The local food. Yeah. Khmer food. Khmer, yeah. Coco. Coke. What this one? Coco, the coco. Oh, okay. This one, one. Yeah. One. With rice? Yeah. Okay, one. Sit down. Okay. Like to drink something? The drink? Can I see the drink? You have juice? Yeah, we have coconut and Okay. Coconut, fresh coconut. Wait. Fresh coconut from natural. Oh, okay, this one. Thank you. Where you from? From Laos. Yeah. Your face look like couple. Yeah, yeah. We look like the same. Are you the vlog? I saw you. ມັນໜ້າຈະເປັນ See, I see. ໂອເຄ ໜ້າຈະມີ. Do you understand Lao? No? But I have one friend Lao. Oh, one friend from Lao. Yeah. ໂອເຄ ເພາະວ່າກົບຖາມວ່າເຈົ້າເຂົ້າໃຈພາສາລາວບໍ່? ລາວວ່າ ໂອ້ ຂ້ອຍມີໝູ່ ຂ້ອຍບໍ່ເຂົ້າໃຈ ແຕ່ຂ້ອຍມີໝູ່ຄົນລາວ. ອາຫານມີຫຼາຍເດ້ທຸກຄົນ ຮ້ານນີ້ເນາະ ເພາະວ່າກົບຍ່າງກາຍໄປແລ້ວມັນເປັນຕາມາກິນເນາະ ສະໄຕບ້ານເຮົາແຫຼະ ຕັງແດງຈັ່ງຊີ້. ແຕ່ວ່າດີເດ້ ມັນດີຕໍ່ນັກທ່ອງທ່ຽວ. ແມ່ນຫຍັງຮູ້ບໍ່ທຸກຄົນ? ນີ້ຈະເປັນປ້າຍຮູບເນາະ ໜຶ່ງນີ້ຈະມີຮູບ ເພາະວ່ານັກທ່ອງທ່ຽວເຂົາບໍ່ຮູ້ຊິກິນຫຍັງ. ໜຶ່ງນີ້ມີຮູບ ຮູບແລ້ວກໍມີລາຄາທຸກຄົນເນາະ. ນີ້ລາບກໍມີນີ້ ລາບກໍມີ 3 ດອນ 60 ພັນ. ເອົາ ໄລ່ຈິ້ມໆໄປ 60 ພັນ ເກືອບ 100 ບາດເນາະ. ເອົາ 3 ດອນ. ແກງ ມີອີ່ຫຍັງນີ້ ຂົ້ວ ອາຫານຄ້າຍໆບ້ານເຮົາ. ອັນນີ້ໜ້າຈະເປັນອີ່ຫຍັງ ສຳລໍອີ່ຫຍັງ ຄ້າຍໆແບບ ອີ່ຫຍັງກໍພາສາໄທນະ ແກງຂຽວຫວານບໍ ຄ້າຍໆເນາະ. ໜ້າຈະ ຄິດວ່າໄດ໋ ອັນນີ້ກົບຄິດວ່າ ບໍ່ຮູ້ວ່າແມ່ນຫຼືບໍ່ເດ້. ອັນນີ້ກໍຂົ້ວຜັກທຸກຄົນ 3 ດອນ ຢ່າງລະ 3 ດອນ ມີຫຼາຍຢ່າງເລີຍ. ສະປາເກັດຕີນີ້ 4 ດອນ ສຳລັບພວກຢູໂຣບເນາະ. ສ່ວນຫຼາຍເປັນປະເພດຂົ້ວ ຂົ້ວຜັກບົ້ງກໍມີນີ້ ສາມ ຕົ້ມຍຳກຸ້ງ 3.5 1 ດອນເທົ່າກັບ 30 ບາດ. ເອົາ ທຸກຄົນໄລ່ກັນເນາະ 3 ດອນກໍປະມານ 90 ບາດ ເກືອບ 100 ບາດ. ມັນກະແພງຫັ້ນແຫຼະ ເພາະວ່າຮ້ານອັນນີ້ມັນສຳລັບນັກທ່ອງທ່ຽວນະທຸກຄົນ ມັນບໍ່ແມ່ນຄົນທີ່ວ່າທ້ອງຖິ່ນມາກິນ. ອັນນີ້ມັນສຳລັບນັກທ່ອງທ່ຽວ ມັນກະລາຄານີ້ ມັນກະສ່ຳກັບລາຄາຢູ່ວັງວຽງ ຢູ່ແຖວໂຊນຕົວເມືອງ ໝ່ອງກິນເຂົ້າ. ເຂົ້າປຽກກະຖ້ວຍ 60 ຊີ້ ກະໃກ້ໆຄຽງກັນເນາະທຸກຄົນ. ມາຊີມເບິ່ງລົດຊາດຊິເປັນຈັ່ງໃດ. ໝູກະໝໍ້ອັນນັ້ນເນາະ ຄົນຈີນກະ ມັນກັບແລ້ວທຸກຄົນ ມັນໄປພະນົມເປນ ມັນຊິໄປມາເລເຊຍຕໍ່. ແລ້ວຜູ້ຍິງເນາະ ຜູ້ຍິງກະຍັງຢູ່ໂຮສເທວຫັ້ນແຫຼະ ແຕ່ວ່ານາງຫັ້ນຍັງບໍ່ຫິວເຂົ້າເນາະ ກົບກໍອອກມາຄົນດຽວ. ແບບພະຍາຍາມເລັ່ງຕັດຄລິບອັບເດດໃຫ້ໄວທີ່ສຸດທຸກຄົນ ແບບມັນຈົນແບບ ເຮີ້ຍ ມາທ່ຽວບໍ່ວະ ຫຼືມາເຮັດວຽກວະຫັ້ນນະ ມັນກໍເລີຍແບບ ແຕ່ເຮົາກໍພະຍາຍາມຄິດວ່າມັນບໍ່ເປັນວຽກຊະ ເປັນສິ່ງທີ່ຕ້ອງເຮັດນະ. ໝາກພ້າວໜ່ວຍໃຫຍ່ເນາະ 1.5 ກະແພງຫັ້ນແຫຼະ. ມື້ນັ້ນເຮົາກິນແມ່ນ 1 ດອນ ແມ່ນລະ 4,000 ຣຽວ ອັນນີ້ 1.5 ໂອເຄ ຂອບຄຸນ. ພ້າວໜ່ວຍໃຫຍ່ ອໍ so sweet ພ້າວ. ອັນມື້ນັ້ນກໍໄປກິນນ້ຳໝາກພ້າວຢູ່ສະຖານທີ່ທ່ອງທ່ຽວ 1 ດອນເດີທຸກຄົນ. ອັນນີ້ 1.5 ແລ້ວກໍມີຄ່ານັ້ນເຂົ້າມາໜ້ອຍໜຶ່ງ. ແຕ່ວ່າອັນນີ້ແຊ່ເຢັນໆເລີຍເດີ ໂຄດເຢັນເລີຍ ໜ້າຈະແຊ່ຟຣີເຊີເຢັນໆ. ໂອ້ ຊ່ວງນີ້ກະລະດູຝົນ ຄ້າຍໆບ້ານເຮົາແຫຼະທຸກຄົນ. ອັນສະພາບອາກາດຢູ່ນີ້ຈະຮ້ອນກວ່າລາວເນາະ ແລະຊ່ວງນີ້ກໍຈະຝົນຕົກຢູ່ກຳປູເຈຍ. ແຕ່ວ່າຜູ້ຈະມາທ່ຽວຊ່ວງກົບມາ ຊ່ວງຈຸລາຍ ຊ່ວງເດືອນນີ້ ເດືອນ 7 ເນາະ ມັນກະສີຂຽວ ຂຽວຊຸ່ມເດ. ແຕ່ວ່າກົບໂຊກດີເດ້ ມາແລ້ວຝົນບໍ່ຕົກຕອນທີ່ເຮົາໄປທ່ຽວເນາະ. ຖ້າກິນເນາະທຸກຄົນ ອາຫານຈັກຊິເປັນຈັ່ງໃດ. ໂອ້ ຊື່ນໃຈ. ນ້ຳໝາກພ້າວມັນກໍດີຕໍ່ສຸຂະພາບເລີຍ. ໂອ້ ມີລໍສົ້ມອີກທຸກຄົນ ກະລິ່ງ ຄ້າຍໆກັນເລີຍ ຄ້າຍບ້ານເຮົາເລີຍເດ້ ລໍກະລິ່ງ. ຈືມໆ ເອີ ລໍສົ້ມ ຈືມໆ ທຸກຄົນ. ໂອ້ ຊື່ນໃຈ ແບບກົບຫັ້ນຕື່ນແຕ່ເຊົ້າພຸ້ນແຫຼະທຸກຄົນ ຕື່ນມາແລ້ວກະຢູ່ຕັດຕໍ່ ເພາະວ່າໃຊ້ໂທລະສັບໃນການຕັດຕໍ່ຄລິບ. ຄລິບທີ່ທຸກຄົນເບິ່ງນີ້ກໍຄືຖ່າຍໂດຍກ້ອງ ແລ້ວກໍຕັດຕໍ່ດ້ວຍໂທລະສັບ ຕັດຕໍ່ແລ້ວກໍຫຼາຍຄລິບເດ້ ມື້ນີ້ໄດ້ຫ້າອັນ ເປັນ 10 ຄລິບພຸ້ນ ຕັ້ງແຕ່ມື້ວານເນາະ ແບບຕັດຢ່າງດຽວ ອັບໂຫຼດ ອັບໂຫຼດ ຟ້າວອັບໂຫຼດໃຫ້ທຸກຄົນເບິ່ງເດ້. ເອົາ ຄ່າອາຫານທຸກຄົນ ມາແລ້ວທຸກຄົນ. ມັນຈະເປັນຄ້າຍໆແກງຂຽວຫວານເລີຍທຸກຄົນ ກິ່ນຫອມເນາະ ມີຜັກ ພວກເຄື່ອງເທດ ມີແຄຣອດ ມີຫຍັງ ຟີລເປັນແກງເນາະ ມີຊີ້ນນຳ. ແລ້ວກໍມີແບບຄ້າຍໆຄືອັນ ອີ່ຫຍັງວະ ຄືອັນນີ້ນະ ຄືໝາກຊູນະທຸກຄົນ. ເດໆໆ ເປັນຄືໝາກຊູເດ ຜັກບໍ່ວະ? ເອີ ຜັກ ຜັກທຸກຄົນ. ອ່ະ ດຽວຊີມລົດຊາດ. ມາ ອາຫານມາແລ້ວທຸກຄົນ. ໂອ້ໂຫ ມັນຮ້ອນເລີຍເດ້ ໄດ້ຫຼາຍຢູ່ເດ້ທຸກຄົນ ຫຼາຍເດ້. ຄິດວ່າຊິໄດ້ໜ້ອຍທຸກຄົນ. ເບິ່ງມັນ ເຂົ້າພໍບໍ່ນີ້? ອັນນີ້ໜ້າຈະເປັນໝາກຊູທຸກຄົນ. ບໍ່ແມ່ນ ຜັກອັນນີ້ເປັນກ້ານຜັກອັນ ອີ່ຫຍັງເກາະ ບຣອກໂຄລີອີ່ຫຍັງນະ ກ້ານມັນ. ມີກິ່ນຫອມເຄື່ອງເທດ ແລ້ວກໍມີກິ່ນເຄີຣີ ກໍຄືກິ່ນກະຣີນັ້ນແຫຼະ ຄ້າຍໆແກງຂຽວຫວານ ຄ້າຍໆທຸກຄົນ. ມັນຄືຫຍັງວະ? ຄ້າຍໆແກງຂຽວຫວານ ສະໂມກຊິກເກັນບໍ່ວະນີ້? ມັນຈະມີພວກຜັກ ຜັກອັນນີ້ແມ່ນຫຍັງ? ຜັກອີ່ຫຍັງວະ? ຄືແບບຜັກກາດ. ອັນນີ້ຈະເປັນກ້ານ Yeah, good. It's like almost the same in Lao. What the name of this one? ສາມລໍ້ກໍໂກ້. You have picture ສາມລໍ້ ກໍໂກ້ ກໍໂກ້. Yeah. Chicken. Yeah, chicken. ສາມລໍ້ກໍໂກ້. Yeah. ສາມລໍ້ກໍໂກ້. ເອີ ໂຕນີ້ແມ່ນອັນໂຕຄືກົບເວົ້າວ່າຄືແກງຂຽວຫວານທຸກຄົນ. ສາມລໍ້ກໍໂກ້. ອາຫານແບບໂລຄອລ. ເອີ ເຂົາໃສ່ໝາກເຂືອນຳ ແຄຣອດ. ມັນເປັນຟີລຄືແບບ ຄືເອາະບ້ານເຮົາທຸກຄົນ ແຕ່ວ່າກົບຄືວ່າຄືແກງຂຽວຫວານໄທ ຄືເລີຍ ແຕ່ຕ່າງຊື່. ເຮົາບໍ່ຮູ້ວ່າຜູ້ໃດ ຫ້າມດຣາມາເນາະທຸກຄົນ ຫ້າມມາສຽງກັນ ຢູ່ໃນຄລິບກົບຊະ. ເຮົາບໍ່ຮູ້ວ່າປະເທດໃດເປັນຄົນກິນກ່ອນຫັ້ນນະ ເພາະວ່າຈັ່ງໃດກໍຊິມີແຫຼະ. ໂອ້ຍ ອັນນີ້ອາຫານເປັນຂອງປະເທດນັ້ນປະເທດນີ້ນະ ກົບກໍບໍ່ຮູ້ນະ ແຕ່ວ່າກົບວ່າຄືແກງຂຽວຫວານ. ມັນກໍຟີລແບບເນາະ ຄ້າຍໆເອາະຊີ້ນບ້ານເຮົາ ແຕ່ກິ່ນມັນຈະຫອມແບບ ຫອມເຄື່ອງເທດເນາະ. ອັນນີ້ແມ່ນອີ່ຫຍັງວະ? ໂອ້ຍ ໃບຂີ້ຫູດ ມັນຈະຫອມເຄື່ອງເທດ ແຕ່ວ່າບໍ່ເຜັດເນາະ. ໂຕນີ້ຖືວ່າແຊບເລີຍນະ ບໍ່ຫວານ. ອັນນີ້ຄືວ່າກົບມັກ. ອັນນີ້ໝາກຖົ່ວນຳ ຖົ່ວຍາວ. ແມ່ຄ້າລາວກໍເຟຣນລີນະ ຍິ້ມຫົວດີເນາະ. ກໍມາຖາມເມື່ອກີ້ ເປັນຈັ່ງໃດ ແຊບບໍ່? ໂອ້ ຫຼາຍ ມັນຕ້ອງກິນສອງຄົນທຸກຄົນ ມັນຫຼາຍນະ. ກົບບໍ່ຟ້າວກິນເຂົ້າ ເພາະວ່າຢ້ານຊິກິນອັນນີ້ບໍ່ເບິດ. ເຮົາຈົ່ງທ້ອງໄວ້ກິນອັນອື່ນນຳເດີ້. ແຊບ. ລືມວ່າ ຄຳວ່າແຊບພາສາກຳປູເຈຍວ່າຈັ່ງໃດ ລືມລະ. ອາຫານຢູ່ລະແວກໃກ້ຫັ້ນ ຄ້າຍໆກັນ ລາວ ໄທ ກຳປູເຈຍ ຄ້າຍໆກັນ ແຕ່ອັນນີ້ຢູ່ລາວບໍ່ມີເນາະທຸກຄົນ. ຢູ່ລາວນີ້ຈະເປັນແບບພວກເອາະເລີຍ ຄືອາຫານເໜືອບ້ານເຮົາ ເອາະລາວ ເອາະຊີ້ນ ແຕ່ອັນນີ້ມັນຄ້າຍໆເອາະ ແຕ່ມັນແມ່ນແກງຂຽວຫວານ ກົບວ່າ. ກໍບໍ່ຮູ້ວ່າສີເຫຼືອງນີ້ມາຈາກຫຍັງ ເພາະອາຫານລາວບໍ່ມີເນາະ. ແຕ່ລາວກໍແນະນຳໂຕແຊບເດີທຸກຄົນ. ຕົວນີ້ 10 ເຕັມ 10 ໃຫ້ 10. ບໍ່ຕິດຫວານ ມັນກໍຕິດຫວານອ່ອນໆ ແຕ່ກໍໂອເຄ ມັນຍັງບໍ່ຫວານໂດດ. ຫວານອ່ອນໆ ຈັ່ງຊີ້ນີ້ໂອເຄ ມັກ. ເວົ້າເອາະຫຼາມມາກໍຄຶດຮອດເອາະຫຼາມ ເອາະຫຼາມຫຼວງພະບາງ. ເອາະຫຼາມບ້ານເຮົາ ແຕ່ລະແຂວງມັນກໍຈະຕ່າງກັນ. ຄັນເອາະຫຼາມຫຼວງພະບາງ ມັນກໍຈະເປັນແນວໜຶ່ງ, ຄັນເອາະຫຼວງພະບາງ ເວົ້າວ່າເອາະຊະ ເອາະຊີ້ນຊີ້ ເອາະຊີ້ນງົວ ເອາະຊີ້ນໝູ. ຢູ່ຫຼວງພະບາງກໍຈະເປັນແນວໜຶ່ງ, ຢູ່ຊຽງຂວາງກໍຈະເປັນແນວໜຶ່ງ, ຢູ່ແຕ່ລະພາກກໍຈະເປັນແນວໜຶ່ງ. ອໍ ໂຄດເຢັນເລີຍ ແລ້ວເອົາໄວ້ຟຣີເຊີອີ່ຫຼີ ກິນແລ້ວແບບ ໂອ້ໂຫ ສົດຊື່ນ. ແນວຜັກເບິ່ງ ມັນຫຼາຍເດ້ທຸກຄົນ ມັນຫຼາຍເດ້. ຄັນແບບເຂົາເຈົ້າບໍ່ເຮັດຂາຍແບບລາດໜ້າເນາະ ຕັກເອົາ ຄືແບບຢູ່ໄທເນາະ ບໍ່ເຮັດແບບ ຢູ່ນີ້ແບບຕ້ອງສັ່ງອາຫານຢ່າງດຽວ. ມາກິນສາມຄົນກໍໄດ້ນີ້ ມັນຫຼາຍອີ່ຫຼີທຸກຄົນ. ໃຫ້ມາສ່ຳນີ້ 3 ດອນ ກົບກໍວ່າມັນກະສົມເຫດສົມຜົນເດ້ທຸກຄົນ ມັນໂອເຄນະ ໂອເຄ. 3 ດອນກໍປະມານ 60 ປາຍເນາະ 65 ເນາະ. ມັນກໍໂອເຄ ໃຫ້ມາບັກຫຼາຍ. ແກງຂຽວຫວານ ບໍ່ຕ້ອງຖາມລົດຊາດເດີທຸກຄົນ ກົບເວົ້າຫຼາຍເທື່ອ ເວົ້າຫຼາຍເທື່ອເລີຍ ຢ້ຳຄຳເກົ່າກໍຄືແກງຂຽວຫວານ. ແກງຂຽວຫວານ. ພໍຊິຈື່ລົດຊາດແກງຂຽວຫວານນີ້ແມ່ນມັກກິນໝີ່ເນາະ ທຸກຄົນ ມັກກິນມາມ່ານະ ລົດແກງຂຽວຫວານ ເຮົາກໍເລີຍຈື່ລົດ ເພາະວ່າຢູ່ລາວບໍ່ມີເດ້. ກິນເບິດແລ້ວທຸກຄົນ ມີອັນຊີຟູດອີກເດ້ ຊີຟູດ ໝາກອັນນີ້ເນາະ ແຖມໃຫ້. ເຮັດຫຍັງຢູ່? ນີ້ອອກໜ້າສອງປ່ຽງ. ມານີ້ກໍບໍ່ໄດ້ກິນໝາກໄມ້ເລີຍນະ ອີ່ຫຼີນະ. ກິນແຕ່ໝາກພ້າວນີ້ ໝາກໄມ້ແບບບໍ່ໄດ້ກິນເລີຍ. ທຸກຢ່າງກະຄືບ້ານເຮົາເລີຍນະທຸກຄົນ ແຕ່ມັນຕ່າງກະຄືພາສາ ລົມຄົນລະພາສາຊື່ໆ ຜູ້ຄົນ ເຮົາຈະຕັດເລື່ອງການເມືອງອອກ ເວົ້າເລື່ອງວ່າຜູ້ຄົນ. ຄືກັນ ຕາມທີ່ເຮົາເຈີຫັ້ນນະ ມັນເປັນຈັ່ງຊີ້ເນາະ ປະສົບການທີ່ວ່າກົບເຈີ ແລ້ວມັນມ່ວນຍ້ອນຫຍັງຮູ້ບໍ່ທຸກຄົນ? ມັນມ່ວນຍ້ອນວ່າບໍ່ເຂົ້າໃຈກັນ. ລົມກັນແລ້ວກະມີແຕ່ຍິ້ມ ຍິ້ມ ມັນມ່ວນໝ່ອງນີ້ເນາະ ມັນເຂົ້າໃຈກັນ ມັນກະມ່ວນໄປອີກແບບ. ຄືລາວໄທເວົ້າຄືກັນເນາະ ເຮົາຂ້າມໄປ ມັນກະງ່າຍ ມັນສື່ສານເຂົ້າໃຈ ມັນກະເລີຍແບບບໍ່ໄດ້ຕື່ນເຕັ້ນຄືອັນນີ້ນີ້ນະ ເວົ້າງ່າຍໆຊະ. ອັນນີ້ມັນຕື່ນເຕັ້ນແບບ ມັນສັ່ງອາຫານມາ ອັນນັ້ນ ມັນຊິເປັນຈັ່ງໃດວະ ມັນຊິແຊບບໍ່ວະ? ລົມກັນກະຢາກຫົວ ນີ້ເມືອງເລີຍເຫາະ? ໂອ້ ກິນອັນນີ້ຍັງບໍ່ເບິດ ຄັນກິນນີ້ໝາກນັດໃສ່ລະ ກິນເອົາໝາກພ້າວບໍ່ແຊບເດ້ ເກືອບລືມ. ໜ່ວຍໃຫຍ່ເລີຍ 1 ດອນ 1.5 ດອນ 1.5 ດອນ 1 ດອນ 20 ພັນ 30 ພັນ ທຸກຄົນ ມັນກະສ່ຳບ້ານເຮົາເນາະ ສ່ຳກັນບ້ານເຮົານີ້. ສ່ຳກັນເລີຍ 30 ພັນ ໜ່ວຍ 30 ບ້ານເຮົາບາງບ່ອນກະ 25 ຊະ 25 30 ເອົ້າ ໝ່ອງທ່ອງທ່ຽວຈັ່ງຊີ້. ອັນນີ້ມັນຈະຫວານແບບແນວໜຶ່ງນະທຸກຄົນ ຄັນໝາກພ້າວນ້ຳຫອມຄືຢູ່ໄທເນາະ ມັນຈະຫວານອີກແບບແນວໜຶ່ງ ມັນຈະຫອມ. ອັນນີ້ໜ້າຈະເປັນຄົນລະພັນກັນ. ໄລ່ເງິນທຸກຄົນ ທາງໃນມັນບໍ່ກິນລະ ອີ່ມລະ. ຣຽວ 20,000. 20,000 ໂອເຄ 20,000 ຣຽວ 10 ໂອເຄ Yeah. 20. 20. Thank you. It's very yummy. Very yummy. Yeah, the flavor is like similar in Lao, Thai. Yeah. So I like it. Yeah, because we are Asia. Yeah, yeah, yeah. So that's why food is similar. Yeah, yeah. Food is similar. Yeah. But the food here, like, the flavor is a little more sweet for us. Yeah. Sweet. Like the grill, like grilled chicken or something, like, more sweet if compare in Lao. Lao is a little bit sweet, but Little bit and salt. Yeah. Little salt. Yeah. But here is sweet. But this one is not too sweet. I like it. Okay, bye bye. Good job. Have a good evening. Yeah, ຂອບໃຈ. Nice to meet you. Yeah. Oh, I forgot to here. Yeah. Pineapple. How long you stay in Siem Reap? I'm leaving tomorrow morning. Oh, you tomorrow morning. Yeah, to Kong, to Kep. Oh, to Kep. ໃຊ່ Yeah. ໂອເຄ ບາຍບາຍ. ບາຍບາຍ ຂອບຄຸນຄ່ະ. ຂອບຄຸນ. ໂຕເຮົາກິນ Oh, this one I ate. ສາມລໍ້ ສາມລໍ້ທີ່ ເມື່ອກີ້ນີ້ກະລົມກັນນະທຸກຄົນ ຍ່າງໄປ ແລ້ວກະລົມກັນເວົ້າວ່າ ລົດຊາດອັນນີ້ມັນຄ້າຍໆກັນເລີຍເດ້ ອາຫານນະ ລົດຊາດອັນອາຫານຄ້າຍໆກັນ ຄື ຄືລົດຊາດລາວ ໄທ ກຳປູເຈຍນີ້ຄ້າຍໆກັນ ແລ້ວກະແມ່ນເພາະວ່າເຮົາກະຢູ່ໃກ້ໆກັນ. ແລະອີ່ຫຍັງອີກ ລືມລະ ເຂົາຖາມ ແລ້ວກົບກໍບອກລາວວ່າ ລົດຊາດໃກ້ຄຽງກັນ ແຕ່ວ່າສ່ວນຫຼາຍອາຫານກຳປູເຈຍນີ້ນະ ຈະຕິດຫວານ ຈະລົດຊາດອອກຫວານ ຫວານຫຼາຍ ສຳລັບຖ້າທຽບກັບຢູ່ລາວຢູ່ໄທ. ແລ້ວລາວກໍວ່າ ຢູ່ພຸ້ນນີ້ຈະອອກເຄັມອອກຫຍັງຕິ ອີ່ຫຍັງປະມານນີ້ເນາະ. ກົບກໍບໍ່ຈື່ທຸກຄົນ ບໍ່ທັນແປເລີຍ. ແລ້ວກະຫັ້ນແຫຼະ ເຫັນບໍ່ທຸກຄົນ ແລ້ວກະເຟຣນລີດີເດ້ ຍິ້ມແຍ້ມແຈ່ມໃສ ຫົວ ແລ້ວກໍເບິ່ງດູ ເລື່ອງນົບເນາະ ລາວໄທຄ້າຍໆກັນເລີຍ ລາວໄທກຳປູເຈຍ ເຫັນບໍ່ ເວລາເຂົາເຈົ້ານົບຫັ້ນນະ ຂອບໃຈເດີ ກໍແບບນົບ ຂອບໃຈ ຂອບໃຈ ສະບາຍດີ ສະຫວັດດີ ແລ້ວກໍສະຫວັດດີ ຄ້າຍໆກັນເລີຍ. ເອົ້າ ຄືວ່າເຫັນຮ້ານຈືນກ້ວຍຮ້ານໜຶ່ງນະທຸກຄົນ ຢູ່ລະແວກນີ້ ວ່າຊິມາກິນຂອງຫວານຕໍ່ ພັດປິດຊ້ຳເນາະ. ເບິດໄປ 20,000 ເນາະທຸກຄົນ ເມື່ອກີ້ຈ່າຍໄປໃຫ້ລາວ. 5 ດອນຫັ້ນແຫຼະ. ໂອ້ ລາວໄລ່ເຣດອັນນັ້ນໃຫ້ເດ້ນີ້ ເພາະວ່າໂຕນັ້ນຫັ້ນແມ່ນ 3 ດອນເນາະທຸກຄົນ 3 ດອນບວກ 1.5 ກໍເປັນ 4.5. ແຕ່ກໍບໍ່ເປັນຫຍັງດອກ ຈ່າຍໄປເລີຍເດ້ ນີ້ 112,000 ກີບ 166 ບາດນະ. ເອົ້າ ອັນນັ້ນ 3.5 ບໍ່ວະ? ເບິ່ງເດີ ດຽວກໍເບິ່ງຮູບເມື່ອກີ້ຖ່າຍເນາະ ເອັດ ກໍ 3 ດອນ ລາວບໍ່ໄລ່ອັນ 1 ດອນ 4,000 ສະແດງວ່າ ຢູ່ໝ່ອງອື່ນຫັ້ນ ເຂົາເຈົ້າຈະໄລ່ເນາະ 1 ດອນລານີ້ແມ່ນ 4,000 ລາວໄລ່ແບບເຣດສູງກວ່າປົກກະຕິ. ເອົາ ເຈີກັນໃໝ່ຄລິບໜ້າເດີທຸກຄົນ ບາຍບາຍ. ລົດຊາດກະຄືແກງຂຽວຫວານຫັ້ນແຫຼະທຸກຄົນ ບາຍບາຍ.